75. 70. ໂອ້ ນ້ອງສາຍຟ້າໄດ້ຊຸດກິລາງາມອີກແລ້ວ. ສີຈະຄ້າຍຄືກັບເສື້ອໂຕເກົ່າເນາະ. ຄັກອີ່ຫຼີ. ບໍ່ ເສື້ອໂຕເກົ່າມັນເປັນສີແດງ. ໂອ້ ໄດ້ສອງຊຸດລະ. ຊຸດສີດຳໃຄແນ່ ບໍ່ໄດ້ຊັກກໍໃຄແນ່ເນາະ. ບອບບີ້ຕິມາ. ແບກ ແບກລົດ ແບກ. ໂອ້ ລົດລາວແຮ່ງ ໄປເລີຍ ລົດລາວແຮ່ງຫຼາຍຖັງ. ສະບາຍດີ ສະບາຍດີ. ເອີ ສະບາຍດີເດ້. ຂວັນໃຈນ້ອງສາຍຟ້າມາອີກລະ. ແຕ່ລາວແຫຼະຄືນ້ອງ. ບອບບີ້ນີ້ບໍ່ແມ່ນມາແຕ່ຕ້ອງບໍ່ທັນໄດ້ເຫັນເຮືອນພຸ້ນຈັກນີ້ແມ່ນບໍ່? ແມ່ນໆ ອ້າຍ ມາແຕ່ຈົນພຸ້ນແຫຼະ ຍັງບໍ່ ຫາກະເລີ່ມກໍ່ນະ ຈົນແລ້ວພຸ້ນແຫຼະ ຍັງບໍ່ໄດ້ເປັນຮູບເປັນຮ່າງຫຍັງເລີຍນະ. ແຕ່ແລກໆພຸ້ນແຫຼະອ້າຍ ແຕ່ຈົນວ່າແລ້ວສຳເລັດໄດ້. ມີ FC ມາຫາເຈົ້າອີກລະ. ໄປເດີ ໄປຫາລາວ ໄປໄຂປະຕູໃຫ້ລາວໄປ ລາວມາລະ. ນີ້ ໃຜມາ ສາຍຟ້າ ຮູ້ຈັກຊື່ລາວຢູ່ບໍ່? ຮູ້ຈັກຊື່ລາວຢູ່ບໍ່ແຫຼະ? ຮະ? ສະບາຍດີເດີ ບ່າວອອນ Channel. ສະບາຍດີ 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 ສະບາຍດີ. ໂອ້ ອັນນີ້ກໍ ຕິດຕາມໃຫ້ກຳລັງໃຈກັນຄືເກົ່າ. ໂອ້ ໃຈໃນນີ້ເຮົາກໍພັນປາຍຕົວນະ ຄົນຕິດຕາມ ຄົນເບິ່ງ ຫຼື ຄົນຕິດຕາມ? ຄົນຕິດຕາມພັນປາຍ ຄົນເບິ່ງ. ສູ້ໆ ຕ້ອງເຮັດໄປເລື້ອຍໆ. ຈັ່ງໃດເຮົາກໍບໍ່ຕ້ອງທໍ້ແທ້. ໂດຍ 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 ເພື່ອມີລາຍໄດ້ຄືເຂົາ ພໍໄດ້ມາຫານ້ອງສາຍຟ້າດຸໆ. ແມ່ນໆ ເຮັດຫຍັງ ສ້າງອັນນີ້ຢູ່ມາ ກໍສູ້ໄປ ພໍມີລາຍໄດ້ມາຫານ້ອງ ພໍໄດ້ຊື້ຂະໜົມໃຫ້ນ້ອງແດ່. ແມ່ນ. ນະ ສາຍຟ້າ ບໍ່ແມ່ນມື້ນີ້ມີແນວບໍ່ຈັກ ບ່າວອອນມາມື້ນີ້. ສົງໄສແລ້ວ. ຕອນນີ້ຫິວນ້ຳ. ຮະ? ຫິວນ້ຳ ເອົາແລ້ວ ຄືບໍ່ກິນນ້ຳຫະ? ແມ່ນ ຫິວນ້ຳກ້ອນ ຫິວນ້ຳກ້ອນ. ມັນຮ້ອນ. ບ່າວອອນກໍຖືນ້ຳມານີ້ ນ້ຳເຢັນ ມັນເຊົາເຢັນແລ້ວນີ້. ເອົາອອກມາຕູ້ເຢັນຂ້າງໃນແລ້ວນີ້. ໂດຍ. ວ່າມື້ນັ້ນຫັ້ນມາ ແລ້ວກໍວ່າຊິມອບ ຊິເອົາເຄື່ອງໃຫ້ແຫຼະ ບັດຂ້າຂົ້ວໄກ່ຂົ້ວນັ້ນຈົນຮອດ 9 ໂມງເຄິ່ງ 10 ໂມງພຸ້ນ. ໂດຍ. ຈົນລືມເນາະ. ຢ້ານສາຍຟ້າເພິ່ນຫິວນອນ. ຂອງນັດເດ້ ວ່າຊິມາມອບເຄື່ອງ ວ່າຊິເອົາເຄື່ອງກິລາໃຫ້ເພິ່ນຫັ້ນແຫຼະ ເພິ່ນມັກເຕະບານເດ້ ມັກກິລາເດ້. ໂອ້ ຂ້ອຍພັດເອົາ ເສຍດາຍ ຂ້ອຍພັດມອບກ່ອນເນາະ. ອັນຖິ້ມນີ້ບໍ່ຈັກເດ້ ຂອງອັນອາໄທຊື້ໃຫ້. ແມ່ນບໍ່? ບໍ່ ຊັກເອງ. ຊັກແລ້ວຕິ? ເບີໃດ? ເບີໄທ ໂອ້ ເບີໃດໄທເອົາໃຫ້? ຮະ? ເບີເສື້ອທາງຫຼັງເບີຫຍັງ? ເບີ 7. ເນຍ. ໂອ້ ເບີ 7 ໃຜນຸ່ງ? ປາກຽວບໍ່? ມື້ນີ້ປາກຽວ. ເຕະດັງເດ້ ເບີ 7 ນີ້ນະ ເນາະ. ມື້ນີ້ປາກຽວແຫຼະນຸ່ງເບີ 7. ເມສຊີ ຫຼື ໂຣນັລໂດ? ຮະ? ເອີ ເມສຊີຢູ່ເບີ 7. ບໍ່ເກີນ 5 ປີ ບັກດຳແລ້ວຊິໄດ້ນຸ່ງ. ໝູ່ເປັນນັກກິລາ. ອັນນະ. ໂອ້ ນ້ອງສາຍຟ້າໄດ້ຊຸດກິລາງາມອີກແລ້ວ. ສີຈະຄ້າຍຄືກັບເສື້ອໂຕເກົ່າເນາະ. ຄັກອີ່ຫຼີ. ບໍ່ ເສື້ອໂຕເກົ່າມັນເປັນສີແດງ. ໂອ້ ໄດ້ສອງຊຸດລະ. ຊຸດສີດຳໃຄແນ່ ບໍ່ໄດ້ຊັກກໍໃຄແນ່ເນາະ. ນີ້ ເບີ 26. ບໍ່ ໄປຊື້ເບີຫຍັງກໍໄດ້. ອັນນັ້ນ 15. ເອີ ບໍ່ກ່ຽວດອກນະ ເບີນະມັນນະ. ລອງນຸ່ງເບິ່ງ. ໃຊ່ນະ ມັນເປັນນຳໂຕ. ລອງນຸ່ງ. ໂອ້ ໂຕນີ້ນຸ່ງເພິ່ນເລີຍເດ້ ເພິ່ນເອົາມາໃຫ້ ຕ້ອງນຸ່ງເພິ່ນເບິ່ງແລ້ວ ເວົ້າຈະໄດ້ເຮັດໂກນພັດ. ເຮັດກ່ອນ ເຮັດແນວໃດຊິບໍ່ໄດ້ຫະ ທີ່ບ້ານເດ້ ຈັກໜ້ອຍນະ. ເອີ ໃຫ້ເງິນ ເອີ ຈະ ໂອ້ ໄດ້ຊຸດໃໝ່ອີກແລ້ວ ສຸດຍອດແລ້ວຊຸດໃໝ່. ບໍ່ວ່າຊິສົບເຂົ້າຫັ້ນເລີຍບໍ່? ເຈົ້າກໍໄປປ່ຽນກ່ອນຕິ ປ່ຽນຢູ່ໃສ? ເອົາໄປປ່ຽນຢູ່ຫ້ອງເຈົ້າພຸ້ນແຫຼະ. ຈະຊິບັງກຸກຂໍ້ນີ້ບໍ່ປ່ຽນ? ບໍ່ໄດ້ເລີຍ. ໄປ ເອີ ໄປນຸ່ງ ໄປນຸ່ງ ໄປນຸ່ງ. ສົ່ງໃຫ້ອ່ານເດ້. ຮະ? ນຸ່ງເບິດສອງເລີຍຕິ? ຕົວໃດ? ຈອງກິລາຫະ? ໂດຍ ເອີ ກະນຸ່ງແຫຼະ. ອໍ ຊຸດຕົວນີ້ກໍຄືອີກແລ້ວ ແຫຼະ ພໍດີນີ້ແຫຼະ ເທ່ອີກແລ້ວຊຸດນີ້ກໍເນາະ. ເອີ ໃນສີລາ ເສື້ອກິລາມີຈັກຊຸດ ຫຼືວ່າບວກຕົວເກົ່າ ຊຸດເກົ່າຈະເປັນສາມຕິ? ໂອ້ຍ ເດ້ ຊຸດຕົວໜຶ່ງກະບໍ່ແມ່ນບໍ່? ນັ້ນບໍ່ແມ່ນເນາະ ພາດຢູ່ນີ້ນີ້. ເສື້ອແຂນຍາວຂອງອ້າຍບຸນທະວີຕິ? ຂອບໃຈກະຕິ. ໂອ້ ມື້ໜ້າກໍຊິຊື້ ໃຫ້ມັນໄດ້ອັນນັ້ນກ່ອນແມ່ ມັນໄດ້ເງິນຈາກຢູທູບນີ້ກ່ອນນີ້ ມີລາຍໄດ້ຊິຊື້ມາຕ້ອນ ຊື້ມາຕ້ອນອ້າຍເຈົ້ານຳແຫຼະ ເວົ້າໃຫ້ກຳລັງໃຈອ້າຍນຳເດ້ ອ້າຍບຸນທະວີແດ່. ໂອ້ ເບີ 7 ເບີ ອັນນີ້ເບີອັນ 75 ເດ້ນີ້. ມັນສັ່ງການບໍ່ໄດ້ເດ້ ບໍ່ໄດ້ໜັກເບີຕິ? ໂອ້ ຫຼໍ່ເລີຍເດ້ ໜຶ່ງຊຸດນີ້ນະ. ຊື້ນ້ຳກ້ອນກະ FC ສາຍຟ້າມາອີກແລ້ວ ບອບບີ້ຕິມາ. ເບຣກ ເບຣກລົດ ເບຣກ. ໂອ້ ລົດລາວແຮ່ງ ໄປເລີຍ ລົດລາວແຮ່ງຫຼາຍຖັງ. ສະບາຍດີ ສະບາຍດີ. ເອີ ສະບາຍດີເດ້. ຂວັນໃຈນ້ອງສາຍຟ້າມາອີກລະ. ສະບາຍດີບອບບີ້. ໂດຍ ສະບາຍດີອ້າຍ. ເຫັນແຕ່ໃນຄລິບ ລົດເພິ່ນຍັງຮອດ ຄູ່ສ້າງຂອງນ້ອງສາຍຟ້າແລ້ວນີ້ ເຫັນຢູ່ໃນຄລິບຢູ່ນຳກັນນີ້ ຫາກໍມາຮອດບໍ່? ແມ່ນ. ມາແຕ່ເຊໂນພຸ້ນ. ແມ່ນແຫຼະ ມາແຕ່ເຊໂນ. ເອີ ອ້າຍກໍຢູ່ເຊໂນຄືກັນ ມາແຕ່ເຊໂນຄືກັນ. ໂອ້ ແມ່ນບໍ່? ອ້າຍກໍຢູ່ແຖວຄຸ້ມສອງ. ໂອ້ ໂດຍໆ. ກໍບໍ່ໄດ້ໄກກັນ. ເຈົ້າເດ້ ເຈົ້າຢູ່ແຖວໃດ? ເຮົາອະ ແຖວວົງວຽນນັ້ນແຫຼະ. ແຖວວົງວຽນ. ແມ່ນ. ເອີ ມາດົນແລ້ວ. ມາຮອດຫວ່າງ 2 ໂມງ ໂທຫາບ່າວແກ້ວວ່າຊິອັນນັ້ນແລ້ວກໍ ບ່າວແກ້ວກໍບໍ່ໄດ້ຂຶ້ນມາຊ້ຳ. ຄາວຽກເນາະ. ເອີ ເປັນໃດສາຍຟ້າ ດີໃຈແຮງບໍ່ອ້າຍມາຫານະ? ໂດຍ. ໂອ້ ກິນເກັ່ງອີ່ຫຼີ ຈົນຊິເບິດແລ້ວບໍ່ຈັກນີ້ນະ. ບໍ່ ອ້າຍບີ້ເຈົ້າມາແຕ່ໃສ? ມາແຕ່ເຊໂນ. ເຊໂນ. ຮູ້ຈັກອ້າຍບີ້ດົນແລ້ວບໍ່? ດົນແລ້ວ. ໂອ້ ອ້າຍກໍເຫັນແຕ່ໃນຄລິບຫັ້ນແລ້ວ. ເອີ ບ່າວ ໄປນຳຮອດເຮືອນລາວແຫຼະເທື່ອໜຶ່ງ. ບ່າວບີ້ນີ້ບໍ່ແມ່ນມາແຕ່ຕ້ອງບໍ່ທັນໄດ້ເຫັນເຮືອນພຸ້ນບໍ່ຈັກນີ້ແມ່ນບໍ່? ແມ່ນໆ ອ້າຍ ມາແຕ່ຈົນພຸ້ນແຫຼະ ຍັງບໍ່ ຫາກໍເລີ່ມກໍ່ນະ ຈົນແລ້ວພຸ້ນແຫຼະ ຍັງບໍ່ໄດ້ເປັນຮູບເປັນຮ່າງຫຍັງເລີຍນະ. ເອີ ແຕ່ແລກໆພຸ້ນແຫຼະອ້າຍ ກໍຈົນວ່າແລ້ວສຳເລັດໄປ ແຕ່ຕອນນີ້ກໍທາງເຮືອນນ້ອງເພິ່ນກໍຍັງຂາດແຕ່ໄຟຟ້າອ້າຍ. ຍັງ ຄືໄດ້ຍິນມື້ນັ້ນກໍບ່າວແກ້ວລົມວ່າຊິເອົາເຂົ້າຢູ່ວ່າ ລາຄາ ຕົກລົງລາຄາກັນບໍ່ໄດ້ບໍ່ ຫຼືວ່າແນວໃດ? ອໍ ຍັງງົບຍັງບໍ່ພໍອ້າຍ. ເອີ ໄດ້ຊ່ວຍກັນຫຼາຍຄົນເນາະ ຜູ້ໃຫຍ່ໃຈບຸນເນາະ. ເພາະວ່າຕອນນີ້ກໍຫາກໍມີມາປະມານໝື່ນປາຍໆຫັ້ນນະ ຄ່າໄຟຂອງນ້ອງເພິ່ນກໍ 40,000 ພຸ້ນນະ ຍັງບໍ່ໄດ້ເຄິ່ງທາງຊ້ຳ. ໂອ້ ຂວາມມານີ້ຮະ ຂວາມມານີ້ນະ. ບໍ່ ອ້າຍ ຂວາມມານີ້ແຫຼະ ປະມານ 40,000 43,000 ຫຍັງປະມານນີ້ແຫຼະ. ເອົາມາແຕ່ພຸ້ນແຫຼະ ໝ່ອງ 40,000 40,000 ຫັ້ນນະ ລື່ນກັນປະມານ 3-4 ພັນນີ້ແຫຼະ. ເອີ ເຮົາກໍບໍ່ເຂົ້າໃຈປານໃດ ທາງບ່າວພາໄຊພຸ້ນນະເປັນຄົນລົມເລື່ອງໄຟຟ້າ. ແຕ່ວ່າກໍຖືວ່າປະມານນີ້ແຫຼະ ກໍຍັງຖ້າຢູ່ ເພາະວ່າໄດ້ໄຟນີ້ກໍເຮືອນຂອງນ້ອງເພິ່ນນີ້ກໍຖືວ່າເປັນເຮືອນຫຼັງໜຶ່ງທີ່ແບບສົມບູນແບບເລີຍແຫຼະ ເພາະວ່າເຮືອນຄົວກໍມີແລ້ວ ຫ້ອງນ້ຳກໍມີແລ້ວ ເຮືອນກໍຖືວ່າຈົບງາມແລ້ວນະ ມີຄົບເບິດແລ້ວ ຍັງຂາດແຕ່ໄຟຟ້າ. ຖ້າຈາກອ້າຍເຫັນນີ້ ຖືວ່າຈາກນີ້ກໍ ສ່ຳນີ້ກໍຍັງວ່າໂອເຄເລີຍໄດ໋. ແມ່ນ ເນາະ ຄືວ່າເພິ່ນໄດ້ຊ່ວຍເຫຼືອເຂດນີ້ ສ່ຳນ້ອງສາຍຟ້ານີ້ກໍຖືວ່າ ໂອ້ ຖືວ່າສຸດໆ ສຸດໆແລ້ວ ຄົນມີບຸນແຫຼະນີ້ ມີບຸນແຫຼະເນາະ. ໂອ້ ໃນການສ້າງເຮືອນໃນຍຸກນີ້ ເພື່ອເຈົ້າຊິໄປເຮັດເຮືອນແບບແລ້ວສ່ຳນີ້ນະ ເບິດຫຼາຍແສນ. ແມ່ນ ແນ່ນອນ ເພາະວ່າຄ່າເຄື່ອງຍັງແບບຄ່ອນຂ້າງວ່າແພງເລີຍແຫຼະ. ເພາະວ່າອ້າຍກໍໄປຖາມມື້ນະ ອ້າຍກໍໄປຖາມ ຍັງເຮັດຫ້ອງນ້ຳ ໄປຖາມເບິ່ງເຫຼັກຊື່ໆ ກໍປາໂຕ ບໍ່ໄດ້ແມ່ນງ່າຍເສັ້ນໜຶ່ງນະ. ແມ່ນຫຼາຍ ຍຸກນີ້ນະ ແພງແຮງ ແພງແຮງດຽວນີ້ ຄືວ່າ ໂອ້ ສຸດໆ ກໍດີໃຈນຳທາງນ້ອງເພິ່ນເນາະ ທີ່ວ່າໄດ້ທີ່ພັກອາໄສທີ່ແບບວ່າສົມບູນແບບຫັ້ນນະ. ກໍຫຼາຍຄົນນະ ຫຼາຍຄົນຊ່ອຍກັນ ເປັນໂຮມ ເປັນຈິດໜຶ່ງໃຈດຽວ ຈຶ່ງສາມາດເປັນເຮືອນຫຼັງນີ້ໄດ້ຫັ້ນນະ. ກໍຖືວ່ານ້ອງເພິ່ນກໍມີບຸນຫັ້ນນະ. ແມ່ນໆ ອັນນີ້ມີບຸນເດ້ ເລື່ອງບຸນເລື່ອງວາດສະໜາເດ້. ອ້າຍກໍບໍ່ຮູ້ວ່າທຳອິດຈັກແມ່ນໃຜເຈີກັບນ້ອງສາຍຟ້າກ່ອນ ທຳອິດຈະມາເຫັນນະ. ອ້າຍລີ ອ້າຍລີ. ໂອ້ ອ້າຍລີ ອ້າຍຍາວ ແລະເພິ່ນກໍ ມີຄົນລົງຄລິບບໍ່ລະຈັ່ງເຫັນເນາະ? ບໍ່ ເພິ່ນກາຍທາງອ້າຍເພິ່ນຊິຂຶ້ນໄປເຊໂປນ ແລະເຫັນກຳລັງຂຸດຂຽດບໍ່ມື້ນະ? ບໍ່ ໄຖຫຍ້າ. ຮະ? ໄຖຫຍ້າ ໄຖຫຍ້າບໍ່? ໄຖຫຍ້າ. ແລ້ວມາເຫັນເນາະ ມາເຫັນກະໜ້າສົງສານເນາະ. ແມ່ນ ແລ້ວກະພໍດີມີຜູ້ໃຫຍ່ໃຈດີແຫຼະ ເພິ່ນກະຖືກຊະຕານຳຫັ້ນແຫຼະເນາະ. ເພິ່ນເຫັນເພິ່ນກະອີ່ດູຕົນນັ້ນແຫຼະ ກະເລີຍວ່າໄດ້ຮັບການຊ່ວຍເຫຼືອນະ. ຄັນປຽບໃສ່ເຈົ້ານັ້ນກະສ່ຳນ້ອງຜູ້ໜຶ່ງແລ້ວນີ້ ຂ້ອຍເບິ່ງນີ້ ຮັກແພງກັບລາວ ເຫັນເຈົ້າມາຕະຫຼອດ. ແມ່ນແຫຼະ ປັດເຮືອນ ພາລາວປັດຫອກປັດເຮືອນປັດຫຍັງ ເຮັດວຽກປະຈຳຫັ້ນນະ ໄກກະໄດ້ມາຢາມນ້ອງ. ແມ່ນລະ ດີໄດ໋ ຫຼາຍຄົນໄດ້ມາຢາມນ້ອງນະ ອີ່ຕົນນ້ອງໄດ໋. ແມ່ນ ມາເພິ່ນກໍຂາດຄວາມອົບອຸ່ນເດັກນ້ອງນີ້ ຢູ່ກັບອ້າຍເພິ່ນນີ້ແຫຼະນີ້ກໍ ແມ່ນ ກໍສ່ຳປະສາເດັກນ້ອຍເພິ່ນຫັ້ນແຫຼະ. ແມ່ນ ຢູ່ກັບອ້າຍສອງຄົນ. ອ້າຍມາຈະຖາມຕະຫຼອດວ່າກິນຢູ່ຫຍັງ ກິນແນວໃດ. ເພິ່ນກໍບາງມື້ກໍກິນ ບາງມື້ກໍບໍ່ໄດ້ກິນຫັ້ນນະ. ເຮົາຕ້ອງສູ້ນີ້ເດ້ ເຮົາຕ້ອງຊ່ວຍຕົວເອງນີ້ໄດ໋. ເວລາອ້າຍເພິ່ນບໍ່ມາ ເຮົາກໍຕ້ອງໄດ້ອັນນັ້ນແຫຼະ ຮຽນຮູ້ຊີວິດດ້ວຍຕົວເອງຫັ້ນແຫຼະ. ພະຍາຍາມ ເພິ່ນມີບັນຫາໃຫ້ໝົດແລ້ວເດ້. ເອົາຕົວເອງໃຫ້ລອດເນາະ. ເຮົາພະຍາຍາມເຮັດແລ້ວ ເຮົາຊິໃຫຍ່ ເພື່ອຊິໃຫຍ່ສ່ຳເຂົາເນາະ. ກໍເວົ້າບໍ່ໄດ້ ຕໍ່ໜ້າໄປຜູ້ໃຫຍ່ໃຈບຸນເພິ່ນມີ ເພິ່ນອາດຈະຊ່ວຍ ໂດຍ ເອົາຫາບ່ອນຢູ່ບ່ອນຫຍັງໃຫ້. ອັນນີ້ກໍບໍ່ຢາກໄປຊ້ຳ ບໍ່ຈັກຢູ່ນຳພໍ່ຊ່າງກະ ແມ່ນບໍ່? ຢາກໄປຢູ່ເນາະ. ຂອບໃຈທາງບາບບີ້ເດີ ທີ່ມາຊ່ວຍເຫຼືອນ້ອງເດີ. ເປັນຫຍັງກໍໃຫ້ເຈົ້າ ຊ່ອງເຈົ້າປັງໆເດີ ເຮັດແນວໃດກໍເດີ. ຝາກ FC ທອງອາໄທແດ່ FC ບາບບີ້ແດ່ເດີ ຕິດຕາມ ຊ່ວຍຮ່ວມໄມ້ຮ່ວມມືຊ່ວຍເຫຼືອກັນ. ຄືກັນ. ເອົາ ຂອບໃຈ ຂອບໃຈຫຼາຍໆ. ໂດຍ ໂດຍ. ໄປ ໄປ ໄປໜຶ່ງຫຼາຍ ຕັດຄລິບກ່ອນ.